ບໍ່ໄດ້ຄິດໜັກໃຈພະວົງເລື່ອງນັ້ນນີ້ ບໍ່. ອ້າຍບອກຄຳດຽວໂລດວ່າ ມັນບໍ່ມີເທົ່ານີ້ ນ້ອງຍັງຊິໄດ້ຫຼາຍກວ່ານີ້. ໂດຍ. ຖ້າວ່ານ້ອງເລືອກຜູ້ຊາຍຄົນນີ້ແຫຼະ. ໂດຍ. ຖ້າວ່າຊິຕົກລົງກັບເພິ່ນນະເນາະ. ນີ້ກໍຄືການຕັດສິນໃຈຂອງເຈົ້າ. ແມ່ນ. ຕໍ່ໄປນີ້ນະ ຄຸຍກັບເພິ່ນ ໂອ້ລົມກັບເພິ່ນນີ້ ມັນກໍຂຶ້ນກັບເຈົ້າ. ມັນຢູ່ທີ່ເຈົ້າສອງຄົນ. ແມ່ນ ມັນຢູ່ທີ່ເຈົ້າຫັ້ນແຫຼະ ທີ່ນ້ອງເດືອນຫັ້ນແຫຼະ. ເພາະວ່າຢູ່ທີ່ນ້ອງເດືອນ ນີ້ຄືຊິບໍ່ນັ້ນດອກ ແລ້ວແຕ່ລູກເທົ່ານັ້ນ. ແລະຕ້ອງຊື່ສັດກັບເພິ່ນໄດ໋. ໂດຍ. ພໍ່ແມ່ກໍຕ້ອງເປັນ ແມ່ກໍຕ້ອງເປັນອັນ ພະຍານນຳ. ພະຍານກໍແມ່ນ ແລ້ວກໍແມ່ກໍຕ້ອງເປັນແບບວ່າຜູ້ໃຫ້ຄຳຄິດຄຳເຫັນລູກ ເປັນຜູ້ຊີ້ນຳຊີ້ທາງໃຫ້ລູກຄືກັນ. ຄ່ອຍບອກຄ່ອຍສອນ. ແມ່ນ ແນວໃດມັນຖືກມັນຕ້ອງ ໂຕໃດມັນຖືກກໍຊີ້ໄປ ໂຕໃດມັນບໍ່ຖືກກໍຢ່າເນາະ. ແມ່ນລະເອື້ອຍເດືອນ. ແມ່ນ. ເຖິງວ່າເພິ່ນຢູ່ໄກກໍເພິ່ນມີຜູ້ຮັກຜູ້ແພງຢູ່ໃກ້ເນາະ. ເພິ່ນກໍໃຫ້ມາຈອບມາເບິ່ງຊິໄດ້ຂາດເຂີນອີ່ຫຍັງ ເພິ່ນຢ້ານເຂົ້າສານເບິດ ເພິ່ນຍັງເອົາມາໃຫ້ສະຕັອກໄວ້ອີກນີ້. ກ່ຽວເຂົ້າກໍຍັງບໍ່ເບິດບາດ. ຈັກເດືອນຊິກິນເບິດນະ? ຫຼາຍຢູ່ເດ້. ຊຸດກ່ອນນະແບ່ງໃຫ້ແມ່ສອບໜຶ່ງ ແຕ່ເອື້ອຍຫາກະແກະ ເພາະວ່າເອື້ອຍກໍຊື້ຢູ່ຫັ້ນນະ ເອື້ອຍຊື້ກ່ອນໜ້ານີ້. ເພິ່ນກິນເບິດແລ້ວບໍ່ ນັ້ນເນາະ? ຍັງ. ແມ່ກໍຍັງເນາະ. ແມ່ນ ເພິ່ນກໍສອງຄົນ ມັນກໍບໍ່ ບໍ່ເປືອງເທົ່າໃດດອກ. ແມ່ນ. ຜູ້ເຖົ້າກໍຊິກິນຫຼາຍເທົ່າໃດເດ້ເຂົ້ານະ. ແມ່ນ ຜູ້ເຖົ້າເພິ່ນກໍຍັງ ເພິ່ນກໍທັນໄດ້ເບິດ. ແຕ່ຜູ້ໜຸ່ມກໍຍັງຂ້ອຍບໍ່ຢາກຮອດເຂົ້າເພິ່ນດຽວນີ້. ນ້ອງເດືອນຍັງບໍ່ໄດ້ກິນເຂົ້າມື້ນີ້ນະ ອີ່ມ. ອີ່ມແລ້ວ. ດີໃຈຫັ້ນນະ. ໂດຍ. ດີໃຈມັນກິນບໍ່ລົງເດ້. ແຕ່ງກິນຂາຂອງນ້ອງແລ້ວ ແກງໜໍ່ໝອກໜໍ່ໄມ້ ຂົວຈິລໍ. ເອົາແລ້ວ ຂອງບ່າວຄຳໄພມາ. ພີ່ນ້ອງເອີຍ. ແມ່ນ ແກງກິນ. ດີໃຈນຳນ້ອງເດືອນເພິ່ນເນາະ. ດີໃຈ ເອື້ອຍກໍດີໃຈ ທີ່ບໍ່ຮູ້ແນວຊິເວົ້າເນາະ ຄິດວ່າແບບຄິດບໍ່ຝັນນະວ່າຊິຮອດຈຸດນີ້ຫັ້ນນະ. ຄິດບໍ່ຝັນຊິວ່າມີຄົນຮັກຄົນແພງ ລູກເອື້ອຍ ແລ້ວກໍເອື້ອຍຫັ້ນນະ ຊິດູແລເບິ່ງແຍງຂະໜາດນີ້ນະ ເອື້ອຍນັ້ນດີໃຈ. ຍັງບໍ່ເຫັນໜ້າກັນ ກະເພິ່ນກະຍັງແບບຊ່ອຍເຮົາໄດ້. ເພິ່ນຍັງກ້າຂະໜາດນີ້ ເພິ່ນຍັງກ້າ ກ້າຊ່ອຍ ກ້າຊ່ອຍຫັ້ນນະ ຍັງບໍ່ເຫັນກັນເລີຍ. ຄັນຄົນບໍ່ໄດ້ເຫັນໂຕ ຈັກ ແບບ ເປັນໆເດ້. ໃກ້ກັນເທື່ອເນາະ. ແມ່ນ ຍັງບໍ່ໄດ້ເຄີຍມາຫາມາສູ່ ກັນ ໂດຍ ບໍ່ເຄີຍຫາມາສູ່ກັນ. ເພາະວ່າຈັກເປັນຄົນຢູ່ໃສບ້ານໃດກໍບໍ່ໄດ້ໂອ້ລົມກັນແບບ ເອື້ອຍກໍໝັ້ນໃຈວ່າເພິ່ນຊິຈິງໃຈກັບເຮົາຫັ້ນນະ. ໂດຍ. ເອື້ອຍຄິດຫັ້ນນະ ແບບຍັງບໍ່ເຫັນໜ້າເຫັນຕາ ຍັງບໍ່ເຫັນກັນເລີຍຫັ້ນນະ. ແຕ່ເພິ່ນຊິຈິງໃຈຂະໜາດນີ້ ເພິ່ນກໍຊ່ອຍມາກໍຫຼາຍແລ້ວເນາະ. ເພິ່ນຍັງກ້າທຸ່ມຂະໜາດນີ້ເນາະ. ແມ່ນ ຊຸດກ່ອນນີ້ ຖືວ່າເພິ່ນນີ້ຮັກເຮົາແພງເຮົາ ຈິງໃຈກັບເຮົາແທ້. ໂອ້ ຄັນຄົນແບບທຸ່ມຂະໜາດນີ້ ເຂົາຕ້ອງຈິງໃຈຢູ່ແລ້ວ. ແມ່ນ. ຫັ້ນນະ. ບັດນີ້ມີແຕ່ນ້ອງເດືອນ ແມ່ນ ຕັດສິນໃຈຕໍ່ໄປ. ໂດຍ. ໜຸ່ມໆຫຼາຍຄົນກໍເບິ່ງເອົາຕົວຢ່າງໂລດແຫຼະ. ບາງຄົນນີ້ 500 1,000 ນີ້ ເຂົາຍັງອອກຍາກໄດ໋. ແມ່ນ. ຝືດບໍ່? ຝືດຂະໜາດໃດ ບໍ່ກ້າ. ຢາກກະຕິວຕິ? ຢາກກະຕິວກໍບໍ່ຢືດແມ່ນບໍ່? ເພິ່ນໃຫ້ສ່ຳນັ້ນ ເຮົາກໍພໍໄດ້ໃຊ້ໃນຄອບຄົວເນາະ ຊື້ເປັດແປ້ງນົວເນາະ ເຮັດຫຍັງບໍ່ໄດ້ຫັ້ນນະເນາະ. ແມ່ນ. ອັນນີ້ເພິ່ນ ເຮົາຊິມາເຊື່ອຊີ້ນີ້ກໍ ແມ່ນ ເພິ່ນໃຫ້ສ່ຳນີ້ນະ ເຮົາເຮັດໄດ້. ໂດຍ. ອັນນັ້ນເຮົາກໍໄດ້ຊື້ປາແດກແປ້ງນົວ ສົມມຸດວ່າ 500 ບາດ 1,000 ບາດຫັ້ນນະ. ໂດຍ. ແລະບັດນີ້ຍັງຊິກັບຂຶ້ນໄປເຮັດງານອີກຢູ່ບໍ່ນ້ອງເດືອນ? ບໍ່ໄດ້ກັບ. ບໍ່ໄດ້ກັບແລ້ວ ບັດນີ້ມາ ໂດຍ ມີແຕ່ມາດູແລພໍ່ແມ່. ໂດຍ. ຢູ່ບ້ານຢູ່ເຮືອນບັດນີ້ເນາະ. ມາຢູ່ນຳແມ່ ມີຫຍັງກໍເຮັດຊ່ອຍກັນ. ແມ່ນ. ໂດຍ. ກັບໄປບໍ່ໄດ້ແລ້ວ ໄປທາງໃດ ຫາຢາກຫາກິນ. ໂດຍ ຢູ່ເຮືອນບາດນີ້. ໄປທາງໃດແລ້ວ ມີແຕ່ໃຫ້ດູແລເຈົ້າຂອງ ໂດຍ ເກັບໂຕຢູ່ເຮືອນ ແລ້ວກໍ ໂດຍ ມີວຽກຫຍັງກໍຊ່ອຍກັນໄປ. ໂດຍ. ຊິໄປຢູ່ກໍໄປເສຍເງິນເດືອນ 2 ລ້ານ. ຂາກັບມາບັດ ເຮັດໄດ້ ຈ້າງກັນລະ ຂາກັບມາກໍຄ່າລົດກໍຊິບໍ່ຮອດ ເພາະວ່າ ໄປຫາໄປຫັ້ນແຫຼະເອື້ອຍ ບໍ່ໃຫ້ລູກໄປກໍບໍ່ມີເດ້ຕອນນັ້ນ. ແມ່ນ ກໍເຂົ້າໃຈໂຕນີ້ ມັນຕ້ອງໄດ້ໄປ ຕ້ອງໄດ້ໄປຫາ ໄປ ຕ້ອງໄດ້ໄປຫາ ຫາລົດມາກໍຈຶ່ງບໍ່ພໍ. ຄັນຮູ້ວ່າຊິມີປານນີ້ ບໍ່ໃຫ້ໄປຊ້ຳ. ແມ່ນ. ບໍ່ໄປຊ້ຳເດ້. ບໍ່ຄິດວ່າຊິມາຮອດຈຸດນີ້ຫຍັງວ່າ. ກະບັງເອີນທີ່ບ່າວລາວມາມື້ນັ້ນເນາະ ມາມື້ທີ່ນ້ອງເດືອນເພິ່ນມາແຕ່ວຽງແລ້ວຕອນນັ້ນເນາະ. ແມ່ນ. ມາແຕ່ນັ້ນແຫຼະ. ມັນຈອງມາຫາກັນຢູ່ເນາະ. ແລ້ວບໍ່ໄດ້ໂທ ບໍ່ໄດ້ນັດ ບໍ່ໄດ້ໝາຍ ໃດ໋ ຕອນທີ່ວ່າເຈົ້າບອກຂ້ອຍວ່າມາກັບຫຼັງເດີ ກໍບໍ່ໂດຍ ຕອນນັ້ນແຫຼະ ບໍ່ໄດ້ນັດ ບໍ່ໄດ້ໝາຍຫຍັງຫັ້ນນະ. ແລ້ວເພິ່ນກໍເວົ້າຢອກວ່າ ສົນໃຈບໍ່ວ່າຊັ້ນ ຢາກມີຄູ່ ມີຄົນດູແລ ກໍຢາກມີເນາະ. ເປັນໃຜບໍ່ຢາກມີຫັ້ນນະ. ແມ່ນໆ ມີຄົນເບິ່ງແຍງຫັ້ນນະ ບໍ່ກ່ຽວກັບໜ້າຕາ ຫຼືບໍ່ກ່ຽວກັບອາຍຸຫັ້ນນະ ກໍລົມກັນຢູ່ກັບລູກຫັ້ນນະ. ກໍພຽງແຕ່ເພິ່ນຮັກເຮົາ ແພງເຮົາກໍພໍແລ້ວເນາະ. ໂດຍ. ບໍ່ກ່ຽວກັບງາມຫຼືຂີ້ຮ້າຍ ບໍ່ກ່ຽວ ແມ່ນ ເຮົາພຽງຮັກແພງກັນ ໄປນຳກັນໄດ້ແລ້ວໂອເຄ. ຄັນວ່າຜູ້ໜຸ່ມກໍເອົາມາໂລດ ແມ່ນ ບໍ່ຈັກຕົບ ບໍ່ຈັກຕີ ບໍ່ຈັກເວົ້າ ສາບແຊ່ງອັນນັ້ນອັນນີ້ກໍໄປ ເຮົາກໍໄປກັນບໍ່ໄດ້ຄືກັນ. ໂດຍ. ທາງນ້ອງເດືອນກໍຊິປົກຄືກັນ ຮອດບໍ່ເອົາພຸ້ນແຫຼະເນາະ. ໂດຍ. ເຮົາເຮັດໃຫ້ ເອົາມາວ່າຊິພໍໄດ້ຊ່ອຍວຽກຊ່ອຍງານ ບັດແຮ່ງຊິມາເປັນພາລະເພີ່ມ. ໂດຍ. ໜຸ່ມກໍບໍ່ເອົາຂ້ອຍນະ. ໂດຍ ຄືກັນໄດ໋ ເອື້ອຍຄືກັນໄດ໋. ບໍ່ແມ່ນດອກວ່າເອົາມາແລ້ວຊິໃຫ້ແຕ່ເຮົາດູແລ ຕ່າງຄົນກໍຕ່າງດູແລກັນແຫຼະ ຢູ່ນຳກັນເດ້. ໂດຍ ຕ່າງຄົນຕ່າງຊ່ອຍກັນຫາ ຊ່ອຍກັນສ້າງ. ເວລາເຈົ້າເຈັບເຈົ້າເປັນກໍຂ້ອຍເບິ່ງເຈົ້າ. ແມ່ນ. ເວລາຂ້ອຍເປັນກໍເຈົ້າເບິ່ງຂ້ອຍ ແນວນັ້ນແຫຼ້ວ. ໂດຍ. ສະຫຼັບສັບປ່ຽນກັນເນາະ. ແມ່ນ ເພາະວ່າເຮົາຢູ່ນຳກັນຕ້ອງເບິ່ງແຍງກັນ ແນວນັ້ນແຫຼ້ວ ຢູ່ນຳກັນໄປດົນໆ ດຽວກໍ ຮູ້ຈັກ ກໍຫຍັບເຂົ້າມາດອກ. ແຄ່ນັ້ນເອງ. ແມ່ນ. ໂດຍ. ຄວາມຜູກພັນ. ໂດຍ ແມ່ນ ຢູ່ໃກ້ກັນເນາະ. ເພີ່ມຂຶ້ນ ເພີ່ມຂຶ້ນ ທີລະໜ້ອຍ ທີລະໜ້ອຍ ທີລະໜ້ອຍ. ໂດຍ. ຈາກໜ້ອຍບັດນີ້ເປັນຫຼາຍ ສຸດທ້າຍມາກະ ຈາກຫຼາຍ ໄດ້ອັນວ່າຕົວເລກມາແຫຼະ ຈຸດນັ້ນແຫຼະທີ່ວ່າສົມບູນບັດນີ້. ໂອ້ ຕົວເລັກນີ້ຄື ຕົວເລັກ ບ່າວຕົວໃຫຍ່ນະບໍ່. ເອີ ໂອເຄ ໂອເຄ ບາດນີ້ກໍຖ້າລຸ້ນເດີພີ່ນ້ອງເດີ ຖ້າລຸ້ນນຳກັນເນາະ ຂອງຂວັນຊິ້ນຕໍ່ໄປເນາະ. ຊິເປັນຫຍັງນີ້ເນາະ ຢາກຮູ້ຈັກເດ້ເນາະ. ເອົາ ແຕ່ສຳລັບ ນ້ອງເດືອນ ຄລິບນີ້ ຢາກຮູ້ຈັກບໍ່ນ້ອງເດືອນ? ຢາກຮູ້. ແຕ່ສຳລັບຄລິບນີ້ກໍເອົາສ່ຳນີ້ກ່ອນເນາະ ແລ້ວເບິ່ງຄລິບໜ້າຕອນຕໍ່ໄປ. ໂອ້ ຊິເປັນຫຍັງ ຍັງມີຄລິບຕໍ່ໄປອີກຕິນີ້. ເອົາ ມັນກໍຕ້ອງມີເລື້ອຍໆເນາະ ມັນບໍ່ຈົບງ່າຍເດ້. ດຽວວ່າມື້ໃໝ່ ເພິ່ນກໍຍ້ອນມາເນາະ ກໍຂໍໃຫ້ເພິ່ນແນວໃດ ສົມຮັກສົມຫວັງຫັ້ນແຫຼະ. ແມ່ນ. ສາມີຄວາມຈິງຈັງຈິງໃຈ ຄວາມ ຜູກພັນເນາະ ມີ ຊື່ສັດຕໍ່ກັນພີ່ນ້ອງເນາະ. ໂດຍ. ຖ້າເພິ່ນ ບັດ ມາ ເນາະ ແມ່ນ ຊິເປັນຈັ່ງໃດເນາະ. ເຫັນນຳກັນຕອນນີ້ກໍ ໃຈເຕັ້ນຢູ່ບໍ່ນ້ອງເດືອນ? ເຕັ້ນ. ກຳລັງໃຈຫຼືວ່າ ໃຈເຕັ້ນ ດີໃຈ. ແມ່ນ. ເພາະວ່າຕອນນີ້ຂ້ອຍປິດແລ້ວເດ້. ປິດໃຈແລ້ວຕິ. ປິດແລ້ວເນາະ. ຄືວ່າເປີດ ປິດແລ້ວ ເປີດບໍ່ໄດ້ແລ້ວບັດນີ້. ແມ່ນ ເປີດບໍ່ໄດ້ແລ້ວ. ວ່າພື້ນຫ້ອງນ້ຳນີ້ ມັນຊິມີຄົນເຮັດຢູ່ບໍ່ສ່ວນ? ຈັ່ງວ່າແຫຼະ ເອື້ອຍກໍໄດ້ຍາກຢູ່ແລ້ວ ເພາະວ່າ ຍາມໄຮ່ຍາມນາເນາະ. ແມ່ນ ຍາມໄຮ່ຍາມນາ ໜ້າຝົນ. ຄືເຮົາຊິມາຂຸດບໍ່ຂຸດຂຸມ. ແມ່ນ. ຂຸດງ່າຍຢູ່ຫາກນາ. ເອີ ຂຸດງ່າຍຢູ່ ແຕ່ອັນຝົນຕົກມັນນ້ຳມັນອັ່ງແມ່ນນີ້ເນາະ ເຮັດຈັ່ງໃດ ຕັກນ້ຳຂຶ້ນມາອີກແລ້ວ. ຂຸດນະອ່ອນຢູ່ຫາກ ແຕ່ວ່າ ແມ່ນ ຍາກຢູ່ ມັນເຮັດໜ້າຝົນມັນຈະຍາກແດ່. ແມ່ນ ຍາກ ຍາກແນ່ ຈັກຊິເຮັດຈັ່ງໃດ. ຄືແບບນີ້ນະມັນໄດ້ຢູ່. ແມ່ນ. ອັນນີ້ຕິດທໍ່ໄວ້ເລີຍ. ມີຝາໄວ້ ມີທໍ່ມາຕຽມໄວ້. ຫຼືວ່າເຮົາກຽມເຄື່ອງໄວ້ກ່ອນບໍ່ເນາະ? ຕັ້ງເຄື່ອງໄວ້ກ່ອນ ເນາະ. ຂຸດເອົາລົງໂລດ. ໂດຍ. ນັ້ນແຫຼະ ມັນຈັ່ງຊິງ່າຍ. ໂດຍ ເຮົາສັ່ງເຄື່ອງມາແລ້ວກໍ ຄັນນັ້ນ ໂດຍ ເອົາງ່າຍໆຊະ ຄັນເຈົ້າເຮັດໄວມັນກໍໄດ້ໃຊ້ໄວ. ແມ່ນ. ໂດຍ ແມ່ນ ເອື້ອຍກໍຕ້ອງການຢູ່ ເພາະວ່າເຮົາເປັນຜູ້ຍິງຫັ້ນນະ. ແມ່ນ. ບໍ່ມີໝໍ້ອາບນ້ຳອາບໃນຫັ້ນ ມັນຍາກ ມີແຕ່ສັ່ງເຄື່ອງໄວ້ກ່ອນ. ໂດຍ. ຖາມ ບ້ານບໍ່ເຮືອນບໍ່ໃກ້ປ່າ ເວົ້າບໍ່ໄດ້ ເທື່ອມີຜູ້ບ່າວມາຈອບເບິ່ງ ໂອ້ຍ ເນາະ ແຕ່ວ່ານ້ຳເປັນຂອງຕົວເອງແດ່ ມັນກໍສະບາຍ. ໂດຍ. ຝົນຕົກຝົນລົງກໍຄະແນນບໍ່ມີບ່ອນມຸງຫຼັງໄວ້ແລ້ວເນາະ. ໂດຍ ອັນນີ້ບັດຊິແລ່ນເຂົ້າປ່າພຸ້ນ. ເອີ ແມ່ນ. ປຶກສາທັງແມ່ທັງລູກເນາະ. ແມ່ນ. ສາທຸ ມີແຕ່ວ່າຫາຊ່າງເພິ່ນ ແມ່ນ ຊິສະດວກເຮັດບໍ່. ເອົາແນວນີ້ຊະ ມີຫຍັງຢາກຝາກເຖິງອ້າຍເພິ່ນບໍ່? ຂອບອົກຂອບໃຈເພິ່ນເດີ. ໂດຍ ຂອບອົກຂອບໃຈເພິ່ນຫຼາຍໆເດີ. ໂດຍ ຂໍໃຫ້ລູກຢູ່ດີມີແຮງເດີ. ທາງແມ່ກໍບໍ່ມີຫຍັງຫຼາຍ ມີແຕ່ຝາກຂອບ ຂໍໃຫ້ລູກເພິ່ນໄດ້ຟັງເຮົາຄັກເດ້. ທາງແມ່ເຖົ້າແຮງກໍໃຫ້ມາໄວ. ໄອ້ຈັ່ງໃດ ຢາກເຫັນໜ້າລູກເຂີຍຕິ. ເຫັນໜ້າ ເຫັນໜ້າ ຈະເຫັນໂຕເປັນໆພ້ອມນະ ດຽວນີ້ ມີແຮງ ໂດຍ ທາງຜູ້ໃຫຍ່ເດີ ຂໍໂທດຫຼາຍໆ. ຈະເວົ້າຖືກ ແລ້ວ ຈະເວົ້າຖືກແລ້ວເນາະ. ຂ້ອຍແຊວເຈົ້າຢູ່ຊື່ ເອື້ອຍກໍອາຍນຳກັນເດີ. ເອີ ຈະເວົ້າຖືກແລ້ວ. ຂໍໃຫ້ເພິ່ນສຸຂະພາບເຂັ້ມແຂງ. ແຕ່ເວົ້າໄດ້ກໍໄດ້ ແຕ່ວ່າຄົນໃນຄອບຄົວເຮົາ. ໂດຍ ເຮັດໜ້າທີ່ການງານກໍຂໍໃຫ້ຈະເລີນຮຸ່ງເຮືອງຕໍ່ໄປ ເດີນທາງໄປໃສມາໃສກໍຂໍໃຫ້ເພິ່ນຕະຫຼອດປອດໄພຫັ້ນນະ. ໂດຍ ໂດຍ ຂໍໃຫ້ມາໄວໆເດີ. ແລ້ວ ໂດຍ ເອົາແລ້ວ ສາທຸ ໂດຍ ໂດຍ ຕາມນັ້ນແຫຼະ ເພາະວ່າຜູ້ຫຼັກຜູ້ໃຫຍ່ຄືຫ່າງໄກກັນແທ້. ເອີ ມັນຫ່າງກັບຟ້າກັບດິນເລີຍຕິ. ມັນແບບ ລູກ ລູກ ເອີຍ ເອີ ເຖິງຊິຫຍັງນະ ເຖິງວ່າເພິ່ນ ເພິ່ນຊິອາຍຸກວ່າເຈົ້າກໍ ບໍ່ເປັນຫຍັງ ເພິ່ນນັບຖືເດ້ ບໍ່ເປັນຫຍັງເນາະ. ໂດຍ ບໍ່ກ່ຽວນະ ເພິ່ນນັບຖືເດ້. ແມ່ນ ເຮົາກໍເປັນແມ່ຂອງນ້ອງເດືອນ. ແມ່ນ ໂດຍ ບໍ່ກ່ຽວກັບ ເພິ່ນກໍເອີ້ນເຈົ້າແມ່ຄືເກົ່າ. ແມ່ນ ໂດຍ ໂອເຄ ໂອເຄ ເວົ້າໄປລະ ແມ່ ແມ່ ຕາມເລີຍ ສະບາຍດີ. ໂດຍ ສະບາຍດີ ສະບາຍດີ.